ມື້ນີ້ທາງວາລາກະເນາະ ໄດ້ຊື້ຕະປູມາໃຫ້ທາງອ້າຍໝື່ນເພິ່ນພີ່ນ້ອງເອີຍ. ເພິ່ນໂທ ເພິ່ນວ່າຢາກໄດ້ຕະປູພີ່ນ້ອງເອີຍ. ນີ້ຕະປູ 10 ວາລາກະຊື້ 3 ໂລພີ່ນ້ອງເອີຍເນາະ. ອັນນີ້ກະເປັນເງິນຂອງທາງອ້າຍດອນເນາະ ຈາກທາງອາເມລິກາເນາະ USA ພີ່ນ້ອງເອີຍ. ເພິ່ນກະຝາກໄວ້ 200 ນັ້ນແຫຼະພີ່ນ້ອງເອີຍ ສົມທົບເຮັດເຮືອນເນາະ ຕັ້ງແຕ່ດົນແລ້ວແຫຼະພີ່ນ້ອງ. ເອົ້າ ໂອ້ ໄດ້ເສົາມາແລ້ວເນາະ. ໂອ້ ຄັກອີ່ຫຼີ ປາດຄັກອີ່ຫຼີເນາະ. ເອົານີ້ຕະປູ 3 ໂລເດີ. ອັນນີ້ກະຂອງທາງອ້າຍດອນເພິ່ນເນາະ ເງິນທີ່ເພິ່ນສົມທົບເຂົ້າມາເຮັດເຮືອນເຮັດຊານເຈົ້ານີ້ແຫຼະເດີ. ຢູ່ທາງອາເມລິກາພຸ້ນແຫຼະພີ່ນ້ອງເອີຍ ຢູ່ທາງ US. ເບິ່ງໄມ້ເພິ່ນກ່ອນພີ່ນ້ອງເອີຍ ເສົາເພິ່ນຕັດມາໃໝ່ໆເນາະ. ໂອ້ ໄດ້ແລ້ວ ໄດ້ແລ້ວ ຄັກແລ້ວສ່ຳນີ້ເນາະ. ເສົາໄມ້ຫຍັງອັນນີ້ ໂຕນີ້ຮະ? ເສົານີ້ກະເຫຼືອແຕ່ເຫິງແລ້ວ ເຫຼືອແຕ່ເຫິງແລ້ວ ປີແລ້ວກະມັນບໍ່ມີໄມ້ ໄປເກັບເອົາໂຕນີ້ລະ. ໄປເກັບເອົາອີກ. ໂດຍ ປວກບໍ່ກິນເບິດລະບໍ່ຫະ? ບໍ່ລະ ໃຊ້ໄດ້ຢູ່. ໄມ້ຈິກບໍ່? ແມ່ນລະ. ໂອ້ ໄມ້ຈິກແກ່ນຢູ່ຊະ ໃຊ້ໄດ້ຢູ່ເນາະ. ໂດຍ ໄມ້ຫຍັງໂຕນີ້ຊະ? ຈິກຄືກັນ. ນີ້ໄມ້ຮັງ ໄມ້ຮັງ. ໂດຍ ເຮັດເອງບໍ່ເສົານີ້? ເຮັດເອງລະ ປາດເອງເນາະ. ແມ່ນລະ. ພີ່ນ້ອງ ບິດແດ່ເນາະ ບ້ຽວແດ່ກະບໍ່ເປັນຫຍັງ ເຮັດເອງ ບໍ່ງາມ ເນາະ. ໂດຍ ອັນນີ້ປາດເອງເລີຍ ປາດເອງແຫຼະ ເຂົ້າທ່າຢູ່ເດ້ນີ້ເນາະ. ໂດຍ ຕອນໄປຕັດຫັ້ນ ອັນນ່າ ຕອນໄປປາດຫາ ກິນເຫຼົ້າບໍ່ລະ? ຄືເຊຫັ້ນເຊນີ້. ບໍ່ໄດ້ກິນເຫຼົ້າ ກະເຮົາກະບໍ່ເປັນເລື່ອຍ. ໂອ້ ບໍ່ເປັນເລື່ອຍ ໄດ້ສ່ຳນີ້ກະເອົາແລ້ວເນາະ. ໂດຍ ໂອ້ ງາມຢູ່ແຫຼະພີ່ນ້ອງເອີຍ ຢອກເພິ່ນພີ່ນ້ອງເອີຍ. ໂດຍ ແລ້ວຊິເກາະໂຕນີ້ແມ່ນບໍ່? ແມ່ນລະ. ເອົາ ຈັດການເລີຍລະເດີ ມື້ອື່ນເດີ. ໂດຍ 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 ຊື້ຕະປູມາໃຫ້ລະພີ່ນ້ອງເອີຍ ມື້ນີ້ກະໄດ້. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ເນາະ ພີ່ນ້ອງເອີຍ. ສະບາຍດີເດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ມື້ນີ້ທາງວາລາກະເນາະ ໄດ້ຊື້ຕະປູມາໃຫ້ທາງອ້າຍໝື່ນເພິ່ນພີ່ນ້ອງເອີຍ. ເພິ່ນໂທ ເພິ່ນວ່າຢາກໄດ້ຕະປູພີ່ນ້ອງເອີຍ. ນີ້ຕະປູ 10 ວາລາກະຊື້ 3 ໂລພີ່ນ້ອງເອີຍເນາະ. ອັນນີ້ກະເປັນເງິນຂອງທາງອ້າຍດອນເນາະ ຈາກທາງອາເມລິກາເນາະ USA ພີ່ນ້ອງເອີຍ. ເພິ່ນກະຝາກໄວ້ 200 ນັ້ນແຫຼະພີ່ນ້ອງເອີຍ ສົມທົບເຮັດເຮືອນເນາະ ຕັ້ງແຕ່ດົນແລ້ວແຫຼະພີ່ນ້ອງ. ວາລາກະຄອຍໃຊ້ແຕ່ໃນຍາມຈຳເປັນ ເພາະວ່າທາງເພິ່ນບໍ່ຄ່ອຍມີ ກະເລີຍວ່າເອົາໄວ້ໃຊ້ໃນຍາມຈຳເປັນພີ່ນ້ອງ ຄືຊີ້ແຫຼະພີ່ນ້ອງເອີຍ. ຍາມເພິ່ນຢາກໄດ້ຫຍັງ ວາລາກະຊິໄດ້ບິແບ່ງອອກມາໃຊ້ເພິ່ນພີ່ນ້ອງເອີຍເນາະ ເພາະວ່າງົບເພິ່ນແຮງໜ້ອຍຢູ່ພີ່ນ້ອງເອີຍ ທາງອ້າຍດອນ ອັນນ່າ ທາງອ້າຍໝື່ນນີ້ກະໄດ້. ເອົາ ສະບາຍດີແຕ່ລະຄົນ. ສະບາຍດີ. ໂດຍ ສະບາຍດີ. ສະບາຍດີ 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 ສະບາຍດີເນາະ. ສະບາຍດີ ສະບາຍດີ ສະບາຍດີ. ຕ້ອງວ່າຊັ້ນແຫຼະ ສະບາຍດີ. ເອົ້າ ໂອ້ ໄດ້ເສົາມາແລ້ວເນາະ. ໂອ້ ຄັກອີ່ຫຼີ ປາດຄັກອີ່ຫຼີເນາະ. ເອົານີ້ຕະປູ 3 ໂລເດີ. ອັນນີ້ກະຂອງທາງອ້າຍດອນເພິ່ນເນາະ ເງິນທີ່ເພິ່ນສົມທົບເຂົ້າມາເຮັດເຮືອນເຮັດຊານເຈົ້ານີ້ແຫຼະເດີ. ຢູ່ທາງອາເມລິກາພຸ້ນແຫຼະພີ່ນ້ອງເອີຍ ຢູ່ທາງ USA ເນາະ. ເພິ່ນກະຊ່ອຍ ເພິ່ນວ່າຊ່ອຍຄອບຄົວອ້າຍໝື່ນ 200 ຕັ້ງແຕ່ກີ້ພຸ້ນແຫຼະ. ວາລາກະບິແບ່ງຊື້ສັງກະສີແດ່ເນາະ ມື້ນັ້ນເນາະ. ໂດຍ ຊື້ສັງກະສີ ແລະ ຊື້ບານປະຕູເນາະ ເອົາຕູ້ເງິນເຫຼືອ ແລ້ວກະເອົາໄວ້ນີ້ແຫຼະ ຊື້ຕະປົງຕະປູໄວ້ໃຫ້ເຈົ້ານີ້ເດີ. ໂດຍ ພຸ້ນແຫຼະ ຈົນເຈົ້າເຮັດອັນນ່າ ເບິດພຸ້ນແຫຼະ ມັນຍັງເຫຼືອຢູ່ໝ່ອງລ້ານປາຍແຫຼະ ເພາະວ່າຕ້ອງເອົາໄວ້ໃຊ້ຈ່າຍໃນຍາມຈຳເປັນເດີ. ໂດຍ ເປັນຈັ່ງໃດ ຢູ່ດີມີແຮງເບິດສູ່ຜູ້ສູ່ຄົນ? ໂດຍ ສະບາຍດີ. ກິນເຂົ້າກິນປາກັນເບິດແລ້ວບໍ່ນີ້? ບໍ່ມີປາ. ລົງເຊກະບໍ່ໄດ້ປາ. ໄປເຮັດຫຍັງຢູ່ເຊຈັ່ງບໍ່ໄດ້ປາ? ບໍ່ ໄປໃສ່ມອງກະມັນບໍ່ຖືກ. ບໍ່ໄດ້ໄລ່ບໍ່? ບໍ່. ມັນບໍ່ຖືກເນາະ. ບໍ່. ເຮົາຕ້ອງເຮັດດອນ ເອົາເຮັດ ລົງກະແວ່ນນີ້ ເຮັດຊຸ່ມເຮັດຫຍັງ ແລ້ວກະໄລ່ໃນຊຸ່ມໃນຫຍັງມັນຈຶ່ງຖືກເດີ. ໂດຍ. ໂອ້ ໄປຕັດມາແລ້ວບໍ່ ອັນເສົາຫາ ໄປເບິ່ງເສົາ. ໄປ. ເສົາເຈົ້າຫາ ໄປເບິ່ງ. ໄປ. ໄດ້ມາແລ້ວ. ໄດ້ມາແລ້ວ. ພີ່ນ້ອງເອີຍ ໄດ້ມາແລ້ວ. ໄດ້ ອາກາດມັນຮ້ອນເນາະ ນັ່ງຫຼິ້ນມັນເຢັນເນາະ ຊາວບ້ານກະມານັ່ງຫຼິ້ນນຳເນາະ. ໂອ້ ໂດຍ ໂດຍ ມານັ່ງຫຼິ້ນເປັນໝູ່ຄູ່ກັນເນາະ ຍາມຮ້ອນໆ ບາດທີ ຢູ່ນີ້ກໍຄືວ່າມັນສູງແດ່ ລົມມັນພັດມານີ້ເນາະ. ໂດຍ. ເຢັນເນາະ. ເອົາ ສະບາຍດີເດີ ສະບາຍດີ ເອົາເດີ ເປີດ ສະບາຍດີ ສະບາຍດີ ທາງນັ້ນກໍໄດ້. ເອົາເດີ. ເອົ້າ ຊິໄປທາງໃດພີ່ ພີ່ນ້ອງເອີຍ ຊິຍ່າງອອກພີ້ເນາະ ມາເບິ່ງໄມ້ເພິ່ນກ່ອນພີ່ນ້ອງເອີຍ ເສົາເພິ່ນຕັດມາໃໝ່ໆເນາະ. ໂອ້ ໄດ້ແລ້ວ ຄັກແລ້ວສ່ຳນີ້ເນາະ. ເສົາໄມ້ຫຍັງອັນນີ້ ໂຕນີ້ຮະ? ໂຕນີ້ກໍເລື່ອຍແຕ່ເຫິງແລ້ວ ເລື່ອຍແຕ່ເຫິງແລ້ວ ປີແລ້ວກໍມັນບໍ່ມີໄມ້ ໄປເກັບເອົາໂຕນີ້ລະ. ໄປເກັບເອົາອີກ. ໂດຍ. ປວກບໍ່ກິນເບິດລະບໍ່ຫະ? ບໍ່ລະ. ໃຊ້ໄດ້ຢູ່. ໄມ້ຈິກບໍ່? ແມ່ນລະ. ໂອ້ ໄມ້ຈິກແກ່ນຢູ່ສະ ໃຊ້ໄດ້ຢູ່ເນາະ. ໂດຍ. ໄມ້ຫຍັງໂຕນີ້ສະ? ຈິກຄືກັນ. ນີ້ໄມ້ຮັງ. ໄມ້ຮັງ. ໂດຍ. ເຮັດເອງບໍ່ເສົານີ້? ເຮັດເອງລະ. ປາດເອງເນາະ. ແມ່ນລະ. ພີ່ນ້ອງ ບິດແດ່ເນາະ ບ້ຽວແດ່ກະບໍ່ເປັນຫຍັງ ເຮັດເອງ ບໍ່ງາມ ເນາະ. ໂດຍ. ອັນນີ້ປາດເອງເລີຍ. ປາດເອງແຫຼະ. ເຂົ້າທ່າຢູ່ເດ້ນີ້ເນາະ. ໂດຍ. ຕອນໄປຕັດຫັ້ນ ອັນນ່າ ຕອນໄປປາດຫາ ກິນເຫຼົ້າບໍ່ລະ? ຄືເຊຫັ້ນເຊນີ້. ບໍ່ໄດ້ກິນເຫຼົ້າ ກໍເຮົາກໍບໍ່ເປັນເລື່ອຍ. ໂອ້ ບໍ່ເປັນເລື່ອຍ ໄດ້ສ່ຳນີ້ກໍເອົາແລ້ວເນາະ. ໂດຍ. ໂອ້ ງາມຢູ່ແຫຼະພີ່ນ້ອງເອີຍ ຢອກເພິ່ນພີ່ນ້ອງເອີຍ. ໂດຍ. ແລ້ວຊິເກາະໂຕນີ້ແມ່ນບໍ່? ແມ່ນລະ. ເອົາ ຈັດການເລີຍລະເດີ ມື້ອື່ນເດີ. ໂດຍ ໂດຍ ໂດຍ. ຊື້ຕະປູມາໃຫ້ລະພີ່ນ້ອງເອີຍ ມື້ນີ້ກໍໄດ້. ອາກາດແດ່ມື້ນີ້ ກໍວ່າຊິເຮັດແຕ່ເຊົ້າພຸ້ນແຫຼະເນາະ ແຕ່ອາກາດມັນຮ້ອນ. ໂດຍ ແມ່ນລະ. ເຮັດແຕ່ເຊົ້າ ອາກາດມີອຸປະສັກພີ່ນ້ອງເອີຍ. ໃຄແຕ່ນັ່ງໃນຮົ່ມມັນຊິມັນເຢັນເດ້ເນາະ. ໃຄແດ່. ຖ້າອອກແດດນີ້ ໂອ້ ເນາະ ແດດນີ້ບໍ່ໃຊ່ຫຼາຍປານໃດແຫຼະ. ເປັນວິນບໍ່? ມັນຮ້ອນ ເປັນວິນ ຮ້ອນເນາະ. ຖ້າເປັນວິນນີ້ ເປັນຕາຢ້ານເນາະ. ໂດຍ. ຖ້າເປັນລົມເດ້ສະ? ເປັນລົມກໍຢ້ານ. ບໍ່ແລ້ວ ເປັນລົມແຮ່ງດີຕົວະ ມັນຊິໄດ້ເຢັນ. ເຈົ້າເປັນມື້ຂ້ອຍກໍໄດ້ເຢັນເນາະ ເຈົ້າເປັນລົມຂ້ອຍກໍເຢັນອູ້ມັນແຫຼະເນາະ. ແມ່ນແຫຼະ. ເຂົ້າມາແມ່ ມັນແດດນະ ຫາມາ ຂ້ອຍເປັນລົມຂ້ອຍຊິເຢັນໄດ້ເນາະ. ເປັນລົມພັດຢ້ານ ເປັນວິນນະຂ້ອຍຢ້ານເນາະ. ຢ້ານນີ້ຂ້ອຍຢ້ານວ່າລົມແຮງ ລົມບໍ່ໄດ້ແຮງ ບໍ່ໄດ້ຢ້ານມັນ. ຄິດວ່າເຈົ້າເປັນລົມຫັ້ນນະ ແລ້ວຂ້ອຍກໍເຢັນ ແຂ່ງແດດເນາະ. ແມ່ນ ອາກາດຮ້ອນນີ້ ໃຫ້ເຈົ້າເປັນລົມເນາະ ຂ້ອຍຊິໄດ້ເຢັນເນາະ. ຕາມຫຼັກແລ້ວນີ້ ຄົນຊື່ໝື່ນນີ້ ມີເງິນມີຄຳນະ ເຂົາວ່າ ມີເງິນລ້ານເງິນໝື່ນເນາະ. ມັນບໍ່ມີນະ ມີແຕ່ຊື່ສຽງ ມີແຕ່ຊື່ສຽງຊື່. ໂດຍ. ບໍ່ ເງິນມັນບໍ່ມີ. ອີຫຍັງກະເປັນໝື່ນ ມີເປັນໝື່ນເປັນແສນເພິ່ນວ່າ. ເນາະ ຫັ້ນເວົ້າຕາມຊື່ນັ້ນແມ່ນລະ. ຕົວຈິງອະມັນບໍ່ມີເງິນ. ເອີ້ນຊື່ໆ ເອີ້ນໝື່ນຊື່ໆ. ໂອ້ ພະລາດໝື່ນວ່າຊັ້ນເນາະ. ໝື່ນຂີ້ຕົມວ່າຊັ້ນເນາະ. ບໍ່ໄດ້ໝື່ນເງິນໝື່ນຄຳເນາະ. ບໍ່. ໝື່ນຂີ້ຕົມ. ໂດຍ. ໝື່ນຂີ້ຕົມຫັ້ນແຫຼະ ໝື່ນພະລາດເນາະ. ອັນນັ້ນກະ ຖ້າຢາກໄດ້ສັງກະສີ ອັນປິດໂຕນັ້ນກະເອົາສັງກະສີປິດເອົາກໍໄດ້ເນາະ. ສັງກະສີຫ້ອງນ້ຳອັນນີ້ ແລ້ວເຈົ້າເຮັດປະຕູໃສ່ ແລ້ວກໍປິດເປີດກໍໄດ້ໂຕນັ້ນເດີ. ໂຕນັ້ນກໍໄດ້ ເນາະ. ໂດຍ. ຫຼືວ່າຖ້າເຈົ້າຢາກໄດ້ບານປະຕູກໍບອກຂ້ອຍ ຂ້ອຍຈະເອົາເງິນໂຕເຫຼືອນີ້ຊື້ໃຫ້ ໃຫ້ເຈົ້າເຮັດໂຕນີ້ກ່ອນເດີ. ໂດຍ. ເດີ. ໂດຍ. ຊິຊື້ບານປະຕູໃຫ້ເຈົ້າຄືໂຕນີ້ນີ້ເນາະ. ງາມໄດ໋ ເຈົ້າໃສ່ກໍໄດ້ເນາະ. ງາມ ງາມ ຊົມເຮືອນແບບສີຕ່ຳໆ ບໍ່ງາມປານໃດ. ເຮືອນສີຕ່ຳໆເນາະ. ໂດຍ. ເຂົ້າທ່າດີເນາະ. ໂດຍ. ເປັນໃດ ອັນນ່າ ຮົ້ວສວນເຮົາໄປຮອດໃສແຫຼະ? ກຳລັງແອ້ມ ນີ້ແຫຼະ ບໍ່ມີຕະປູກໍເອົາໄວ້ຫັ້ນແຫຼະ. ເຮົາກໍໄປເລື່ອຍເສົາຕໍ່ກັບຜັກໂຕນັ້ນ ໄປເລື່ອຍເສົາຕໍ່ອີກໂຕນີ້ອີກ. ແຕ່ວ່າເຈົ້າໃສ່ເສົາໃສ່ຫຍັງຮຽບຮ້ອຍແລ້ວກະຂຶ້ນມຸງເດີ. ໂດຍ. ມຸງແລ້ວກະ ເຈົ້າຊິເຮັດແນວໃດ ໂຄງການຂອງເຈົ້າ ຄືເຈົ້າເວົ້າ ຊິເຮັດຮ້ານຂຶ້ນມາຫັ້ນບໍ່? ໂດຍ ໂດຍ. ໄມ້ໂຕນັ້ນເຫຼືອຫັ້ນບໍ່? ໂດຍ ໂດຍ. ເຮັດຮ້ານຂຶ້ນເນາະ. ໂດຍ. ແລ້ວກະສັບພາກເອົາກໍໄດ້ ຮ້ານຂຶ້ນປູພື້ນມັນນະ. ແມ່ນແຫຼະ. ຖ້າສັບພາກໃສ່ແລ້ວ ເຮົາກໍໄປໜຶ້ງເຂົ້າໜຶ້ງຫຍັງໄດ້ຢູ່ຫັ້ນເດ້. ແມ່ນແຫຼະ. ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳໄດ້ ບາດນີ້ກະ ທາງນີ້ກະນັ່ງຫຼິ້ນເນາະ ເຢັນສະບາຍ. ແຕ່ກີ້ນີ້ແບບວ່າເຮືອນເກົ່າເຈົ້າເນາະ. ໂດຍ. ປີດປະທຸນທຳມະຊາດເນາະ ເປີດໂລ່ງເລີຍ. ໂດຍ ແມ່ນແຫຼະ. ຍາມແດດນີ້ ໂອ້ໂຫໂຕ ຍາມແດດກະແດດ ຍາມຝົນກະຝົນ. ເອີ ເຮືອນເກົ່າເຈົ້າເນາະ. ແມ່ນແຫຼະ. ຄັກບໍ່? ຄັກແຫຼະ. ບໍ່ຄັກປານໃດເນາະ. ໂດຍ. ມ້າງຈົບເຈືອເລີຍບາດນີ້ເນາະ. ໂດຍ. ເອີ ແບບທຳມະຊາດແຮງພີ່ນ້ອງເອີຍ ທຳມະຊາດຈົນເຮືອນເປື່ອຍ. ແມ່ນ ເນາະ. ໂດຍ. ເອີ ທຳມະຊາດລົງໂທດນັ້ນນະ. ແມ່ນແຫຼະ. ທຳມະຊາດໂພດ ເຮົາກໍໄດ້ ບາດນີ້ຢ່າໃຫ້ມັນເປັນຄືເກົ່າເດີ. ໂດຍ. ມີແຕ່ບຳລຸງເອົາບ່ອນໃດທີ່ວ່າມັນຮົ່ວມັນຫຍັງ ແລ້ວກະປ່ຽນອອກສັງກະສີຕາມແຜ່ນ ໄປເລາະເບິ່ງບ່ອນໃດທີ່ມັນຮົ່ວເນາະ. ໂດຍ. ຄັກແລ້ວບາດນີ້ ເຮັດໄປເຮັດມາກໍງາມໄດ໋ພີ່ນ້ອງເນາະ ໃນຮູບແບບຂອງອ້າຍໝື່ນເນາະ. ໂດຍ. ງາມຢູ່ເນາະ. ໂດຍ. ເປັນໄດ໋ ນອນຫຼັບສະບົງສະບາຍຢູ່ບໍ່ ຕັ້ງແຕ່ຂຶ້ນມານອນເຮືອນຫຼັງນີ້? ເອີ ນອນຫຼັບສະບາຍ ເນາະ ບໍ່ໄດ້ກັງວົນໃຈຫຍັງເລີຍ. ບໍ່. ຝັນເລກຢູ່ບໍ່? ເອົ້າ. ບໍ່ ບໍ່ໄດ້ຝັນເລກ. ຢ້ານວ່ານອນຫຼັບສະບາຍ ນອນຫຼັບຝັນດີຫັ້ນນະ. ມັນບໍ່ມີແບບນັ້ນ. ເອີ ບໍ່ມີເນາະ. ໂດຍ. ມີແຕ່ຝັນທຳມະດາ. ນອນແບບສະບາຍທຳມະດານີ້ແຫຼະ. ນອນຈົນລືມຝັນ ມັນມ່ວນເນາະ. ໂອ້ໂຫ ເຮືອນເກົ່ານີ້ ນອນຫຼັບໆຕື່ນໆບໍ່ ເຮືອນເກົ່ານີ້? ນອນປະມານແຕ່ປະມານ 10 ໂມງ 11 ໂມງ 12 ໂມງ ລະ 1 ໂມງ 2 ໂມງກະຕື່ນມາລະ. ຕື່ນມາເຮັດຫຍັງ ຈັດເມຍ? ຕື່ນມາຫຍັງລະບັດນີ້? ຕື່ນກະລົງຜິງໄຟແຫຼະ. ໂອ້ ນອນຫຼັບນະ ມັນລົມມັນແຮງ ລະມັນລົມ. ໂອ້ ຕອນລົມກະ ອັນກາງຄືນຫັ້ນນະ ຂ້ອຍຄິດວ່າຕື່ນຂຶ້ນມາອັນນັ້ນ ບໍ່ແມ່ນເນາະ. ບໍ່ແມ່ນເນາະ ຄົນລະເລື່ອງ ຄືວ່າ ແລ້ວເນາະ. ເອີ ບໍ່ແມ່ນເນາະ. ບໍ່. ໂອ້ ເອີ ເອົາ ເວົ້າຫຍອກເພິ່ນພີ່ນ້ອງ. ເຈົ້າຄິດວ່ານຳແບບນັ້ນແຫຼະ ຄິດ ບໍ່ໄດ້ຄິດແບບນັ້ນ. ໂອ້ ເນາະ ດຶກໆດື່ນໆ ຕີ 1 ຕີ 2 ຕາມຫຼັກລະຄົນລຸກຂຶ້ນມາຍ່ຽວ ເພິ່ນຈັກຕື່ນຂຶ້ນມາອີ່ສັງເນາະ ມາຜິງໄຟ ມັນບໍ່ແມ່ນນະ ຂ້ອຍວ່າ ເຈົ້າຕົວະຂ້ອຍແຫຼະນີ້. ບໍ່ໄດ້ຕົວະເດ້. ຜິງ ອັນຍາມນີ້ບໍ່ ລຸກຂຶ້ນມາຜິງໄຟ? ບໍ່ ຍາມໜາວ. ໂອ້ ຍາມໜາວ ມັນໜາວແຮງ ບໍ່ມີຜ້າຫົ່ມເລີຍ ລຸກຂຶ້ນມາຜິງໄຟ. ໂດຍ. ໂອ້ໂຫ ເວົ້າວ່າຊັ້ນລະວ່າເນາະ. ເອີ ເອົ້າ ພີ່ນ້ອງ ໂອ້ ເພິ່ນວ່າ ພີ່ນ້ອງເອີຍ ຍາມໜາວຫັ້ນ ຢູ່ເຮືອນເກົ່າບໍ່ ເວົ້າມານີ້. ແມ່ນແຫຼະ. ໂອ້ ມັນນອນບໍ່ຢາກຫຼັບ ມັນໜາວແຮງ. ແມ່ນ. ຕີ 1 ຕີ 2 ລຸກຂຶ້ນມາ. ໂດຍ. ອັນນ່າ ແບບວ່າຜິງໄຟ. ໂດຍ ດັງໄຟ ຜິງໄຟ. ເຮົາກໍວ່າ ເຮົາກໍຄິດວ່າ ນີ້ຄືເພງຮະ ຕີ 1 ຕີ 2 ປຸກນ້ອງມາດັນຮະ. ບໍ່ແມ່ນເນາະ ບໍ່ແມ່ນເນາະ ເອີ ບໍ່ແມ່ນເນາະ. ບໍ່. ໂອ້ ບໍ່ແມ່ນ ໜາວ. ໜາວ. ເອີ ພີ່ນ້ອງເອີຍ ໂອ້ ກະເນາະ ຊ່ວງແຕ່ກີ້ມັນໜາວເດ້ເນາະ. ໂດຍ ແມ່ນ. ເຮືອນເກົ່າເນາະ. ໂດຍ ຕ້ອງດັງໄຟຄູ່ຄືນເລີຍ. ໂດຍ ຄູ່ຄືນລະດັງໄຟ. ໜາວແຮງບໍ່ຊ່ວງນັ້ນ? ໜາວແຮງ. ຊ່ວງນັ້ນ ຊ່ວງນີ້ຫາບໍ່ໄດ້ລຸກເດ້ເນາະ ຕີ 1 ຕີ 2. ບໍ່. ຫຼັບສະບາຍ ຕາມສະບາຍ ໃນເຮືອນໃໝ່. ເອີ ພຸ້ນພີ່ນ້ອງເອີຍ ຖືກໃຈເມຍລາວ ຖືກໃຈເມຍລາວໄດ໋ພີ່ນ້ອງເອີຍ. ເອີ ເອີ ມ່ວນນະເນາະ ຢູ່ໃກ້ໝື່ນນີ້ພີ່ນ້ອງເອີຍ. ມ່ວນແລ້ວເວົ້າຫຍອກກັນ. ເອີ ເຂົ້າທ່າຢູ່ພີ່ນ້ອງເອີຍ ມີແຕ່ວ່າມື້ອື່ນຈັດການໂຕນີ້ເດີ. ໂດຍ ໂດຍ ໂດຍ. ໄມ້ຍັງເຫຼືອຢູ່ລະວ່າ ໄມ້ເສັ້ນເຈົ້າຢູ່ໃນຕະລ່າງ ຂາວມັນຫັ້ນເນາະ. ມີ ມີ ນີ້ກໍມີນີ້ ຕໍ່ເອົາ ເອີ ຕໍ່ເອົາ ເອີ ສອງເສັ້ນເນາະ. ໂດຍ ເຂົານີ້ຫັ້ນເດ ໃສ່ປະມານສອງເສັ້ນ. ເສັ້ນສາມເສັ້ນເນາະ. ໂດຍ. ຊ່ວງນີ້ຫາ ອາກາດແບບຊີ້ຫາ ລົງໄປເຊອາບນ້ຳ. ແມ່ນແຫຼະ. ງົມຫົງງົມຫອຍ. ແມ່ນ. ເອີ ເນາະ. ໂດຍ. ງົມຫອຍນີ້ ຫອຍຫຍັງ ມີບໍ່ຫອຍນີ້? ຫາມ ມີຫອຍ ຈັກຫອຍຫຍັງ ມີ ເຮົາກໍຍັງບໍ່ຮູ້ຈັກ. ຮະ? ຫອຍກີ້ ຫອຍຫຍັງມີບໍ່? ມີ. ງົມບໍ່ໄດ້? ໂດຍ. ມີຫອຍຫຍັງແດ່ນະ ແຕ່ບ້ານເຈົ້າຮ້ອງໃນເຊນີ້? ໂອ້ຍ ກໍເຮົາກໍບໍ່ຈັກພາສາລາວນີ້ ເຮົາກໍເວົ້າບໍ່ເປັນຄືກັນ. ເອົາພາສາເຈົ້າ ມີຫອຍຫຍັງແດ່ ພາສາເຈົ້າ? ເອົາ ກໍ ກໍອາບ ກໍອາບ. ໂດຍ. ກໍຈຮູບມີບໍ່? ກໍຍົກ ກໍຍົກ. ໂດຍ. ຄືຫອຍກັບກີ້ຫັ້ນແຫຼະເນາະ. ໂດຍ ແມ່ນບໍ່? ເຮົາກໍບໍ່ຮູ້. ໜ້າຈະແມ່ນນັ້ນແຫຼະ. ກໍກັບກີ້ຫັ້ນແຫຼະ. ໂດຍ ໂດຍ ໂດຍ. ກໍຫອຍຈູບແມ່ນບໍ່? ໂດຍ ແມ່ນ. ຊິປະມານນີ້ແຫຼະເນາະ. ໂດຍ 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 ໂດຍ. ໜ້າຈະເປັນຫອຍຊາຍ ຫອຍເລັບມ້າ. ໂດຍ ແມ່ນແຫຼະ. ແມ່ນບໍ່? ມີ ຫຼາຍ ມີບໍ່? ມີ. ພໍໄດ້ກິນເນາະ. ໂດຍ. ຄຳດຸເນາະ. ພໍໄດ້ກິນນະ ຄັນດຸ. ງົມຫອຍ. ແມ່ນແຫຼະ. ໄປນີ້ງົມຈັກຄົນ ສ່ວນຫຼາຍນີ້ໄປງົມນີ້? ເຈົ້າ ເຮົາກໍບໍ່ໄດ້ງົມ ໃຫ້ເມຍໄດ້ງົມ. ໂອ້ ໃຫ້ເມຍງົມ. ໂດຍ. ເອົາ ໂອ້ ເຢັນງົມບໍ່ໄດ້. ຕາມຫຼັກລະຜູ້ຊາຍງົມ ບໍ່ຢ້ານຫຳ ເອີຍ ບໍ່ຢ້ານຫຳ ບໍ່ຢ້ານປີງ. ບໍ່ໄດ້ຢ້ານປີງລະ. ຜູ້ຊາຍຕ້ອງງົມ ຖ້າຜູ້ຍິງແຫຼະ ປີງມັນເຂົ້າງ່າຍໄດ໋. ປີງຫຼາຍບໍ່ຢູ່ເຊນີ້? ບໍ່ ບໍ່ມີປີງນະ. ບໍ່ມີປີງເນາະ. ໂດຍ. ເນາະ ຕາມຫ້ວຍມີປີງ. ສ່ວນຫຼາຍນີ້ ຖ້າເຮົາລົງເຊແຫຼະ ໄປຫາປາບໍ່ສ່ວນໃຫຍ່ນີ້? ສ່ວນຫຼາຍໄປຫາປາລະມັນບໍ່ພໍໄດ້. ບໍ່ໄດ້ປາ ເຮົາຕ້ອງເອົາຫອຍຕິລົງຮອດເຊແຫຼະ. ບໍ່ ບໍ່ໄດ້ເອົານະ. ຫື ເປັນແນວໃດ? ເອົາຂຶ້ນລະໄດ້ ບໍ່ໄດ້ປາກໍຂຶ້ນບໍ່ໄດ້ເອົາ. ມັນບໍ່ແຊບບໍ່ຫອຍນີ້? ມັນແຊບ ເຮົາກໍບໍ່ຢາກກິນ. ອໍ ບໍ່ຢາກກິນເນາະ. ໂດຍ. ໂອ້ຍ ເມນູໂປດເນາະ. ໂດຍ. ຫອຍນັ້ນແຊບ ຫອຍເລັບມ້າຫັ້ນ ມີບໍ່? ຫອຍນ້ອຍໆ ສ່ຳປົບມື ຈະຄືຫອຍແຄງຫັ້ນນະ. ໂດຍ ໂດຍ. ແຊບເດ້ຫອຍນະ ມັນຫວານເດ້ ເອົາມາຕົ້ມ. ກະຕະປານ. ກະສ່ຳເນີຍກະ. ມີບໍ່ ກໍກະຕະປານນະ? ມີກະ. ຮະ? ບໍ່ມີເນາະ. ບອນລະຊະເໜືອລະ ສະບຸນຫາດກະ ໄປງົມ. ເບຣີນ. ກໍຄືວ່າຫອຍເລັບມ້າເພິ່ນວ່າ ໂດຍ ຫອຍເລັບມ້ານະ ມັນເບີນ ມັນບໍ່ມີ ແມ່ນບໍ່? ມີ ມີຢູ່ເນາະ. ມີ. ຫຼາຍບໍ່? ໂອ້ ນ້ຳບົກນະຫຼາຍເດ້ ເຂົາເອົານະ. ນະ ອັນນີ້ນ້ຳບໍ່ໄດ້ບົກ. ແລ້ວແຕ່ອັນນ່າ ຜູ້ມັກເນາະ ຫອຍກໍໄດ້ເນາະ. ໂດຍ ໂດຍ ໂດຍ. ຄືເຈົ້ານີ້ບໍ່ຄ່ອຍມັກກິນຫອຍ. ບໍ່. ຫອຍຫຍັງມັກ ຖາມແດ່? ຫອຍຫຍັງກໍບໍ່ມັກກິນດອກ ກິນກໍພໍກິນຊ່ຳນັ້ນແຫຼະ ບໍ່ໄດ້ກິນກໍໄປໜັກໜາ. ໂອ້ ບໍ່ມັກກິນຫອຍເນາະ ພີ່ນ້ອງເອີຍ. ໂດຍ ໂດຍ. ຄິດວ່າມັກກິນຫອຍ. ບໍ່ ບໍ່ມັກ. ມັກກໍກິນແບບເຮົາມັກແບບກິນປາແບບສົດໆ ແບບຂຶ້ນມາກໍ ຊອຍ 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 ຊອຍຈຸເລີຍ. ໂດຍ. ມັກກິນປາສົດ. ໂດຍ. ແບບຈ້ຳປາບໍ່ຊີ້ເນາະ. ໂດຍ. ຈ້ຳປາເນາະ ແບບແຍ່ໄຂ່ມົດແດງມາໃໝ່ ໆ. ແມ່ນແຫຼະ. ກິນດິບໄປຊັ້ນຊະ. ໂດຍ. ໃສ່ ລາບ ໄຂ່ມົດແດງລະ. ກິນແບບຊີ້ແຊບເນາະ. ໂດຍ. ແຊບ ແຊບຫຼາຍ. ແຈ່ວຕອກເດ້ ຈ້ຳໂລດແຫຼະ. ນັ້ນແຫຼະກິນ. ແມ່ນໆໆ ເຂົ້າທ່າຢູ່. ພີ່ນ້ອງເອີຍ ສະແດງວ່າບ້ານເຈົ້ານີ້ ປູປາຫອຍນີ້ຍັງພໍໄດ້ກິນເນາະ. ພໍໄດ້ກິນ. ໄປກໍພໍໄດ້ກິນຢູ່. ແມ່ນຢູ່ ມີແຕ່ຫາຢູ່ຫາກິນຊັ້ນແຫຼະ ສາວເຈົ້າກໍເດີ. ໂດຍ. ໄດ້ເຮືອນໄດ້ຊານແລ້ວບາດນີ້ ພາລູກພາເຕົ້າຫາຢູ່ຫາກິນ ກິນໃນເຮືອນໃນຊານນີ້ແຫຼະ. ເນາະ ກໍບໍ່ໄດ້ຊື້ແນວນັ້ນແຫຼະ. ພີ່ນ້ອງ ສູ້ໆ ມັນກໍຕ້ອງວ່າຊັ້ນຢູ່ແລ້ວ. ໂດຍ. ຫາຢູ່ຫາກິນເນາະ. ແມ່ນແຫຼະ. ພີ່ນ້ອງ ນີ້ແຫຼະ ເຮືອນຊານກະໄດ້ຢູ່ສະດວກສະບາຍແດ່ບາດນີ້ເນາະ. ໂດຍ. ໄຄກວ່າແຕ່ກີ້ຫຼາຍ. ແມ່ນແຫຼະ. ນ້ຳກິນນີ້ໄປກິນໃນໃສ ນ້ຳກິນ? ນ້ຳກິນໄປກິນພຸ້ນ ໄປເຊພຸ້ນແຫຼະກິນ. ຄືບໍ່ໄປເອົາອັນນ້ຳອັນຂອງແມ່ເຖົ້າໄທຫາ ກໍກິນໄດ້ເດ້ ນ້ຳຂອງລາວກິນໄດ້ເດ້. ນີ້ກໍກິນໄດ້ຄືກັນນັ້ນແຫຼະ ຫາກິນໄດ້ ນ້ຳແມ່ເຖົ້າໄທກໍກິນໄດ້ຄືກັນແຫຼະ. ສະແດງວ່ານ້ຳເຈົ້ານີ້ບໍ່ໄດ້ຈາງເນາະ? ບໍ່. ບໍ່ ກິນໄດ້ແມ່ນບໍ່? ກິນໄດ້. ນ້ຳບາດານກໍສູບສະດວກສະບາຍຢູ່ເນາະ. ໂດຍ ໂດຍ ໂດຍ. ສັດດົງໆ ແມ່ນບໍ່? ໂດຍ. ໄຄແດ່ບາດນີ້ເນາະ. ໂດຍ. ຄ່ອຍສູບໄປ ລະມັດລະວັງນະ. ໂດຍ. ເດີ. ໂອ້ຍ ໄດ້ຊ່ຳນີ້ກະ ທໍ່ມັນຫັກມັນເພກະແປງເອົາ. ໂດຍ ໂດຍ. ດີກວ່າເຈົ້າໄປຫາຫາບນ້ຳມາໄກໆ ຜູ້ໃດ. ແມ່ນແລ້ວ. ກະສະດວກສະບາຍຂຶ້ນເນາະ. ໂດຍ ດີໆໆ ເອົ້າ ສູ້ຕໍ່ໄປບາດນີ້ ມື້ນີ້ເນາະ. ສັງກະສີນີ້ ອັນນ່າ 10 ກວ່າແຜ່ນບໍ່ ຄືວ່າ ພໍຢູ່ດອກເນາະ. 15 ແຜ່ນ. ພໍ ພໍແລ້ວ 15 ແຜ່ນ 15 ແຜ່ນເນາະ. ກໍຄືວ່າ ນີ້ພີ່ນ້ອງເອີຍ ເສົາ ແລ້ວກໍຕັດມາແລ້ວ ຝັງດິນແນ່ເນາະນີ້. ເອີ ຝັງດິນນະ. ຊິເຮັດໃນສາມຈຸດນີ້ພີ່ນ້ອງເອີຍ. ນີ້ ເຮັດລົງມານີ້ ໜຶ່ງ ສອງ ສາມເນາະ. ໂດຍ. ສາມເສົາ ມຸງ ກໍພໍດີເຮົາເກາະເອົາວ່າຊິ ຊະວ່າເຮົາເກາະແລ້ວມັນເສຍດາຍໄມ້ເນາະ. ໂດຍ ໂດຍ ໂດຍ. ເຮັດໃຫ້ມັນສຸດໂລດເນາະ. ໂດຍ. ກໍແບບວ່າບໍ່ຕ້ອງ ອັນ ຕັດໄມ້ຖິ້ມກໍໂອເຄ. ໂດຍ ເສຍດາຍນະ. ເສຍດາຍ ມັນຍາກຫາໄມ້. ເອີ ເຮົານີ້ ບ້ານເຈົ້ານີ້ຍາກອີ່ຫຼີ ເຮົາເບິ່ງຄັກ ມັນບໍ່ມີໄມ້ນະ. ມັນບໍ່ມີໄມ້ ມີໄມ້ກໍ ນ້ອຍໆແຫຼະ ເຮືອນກໍບໍ່ພໍເຮັດນີ້ ກໍແບບນີ້ແຫຼະນີ້ໄມ້. ເອີ ມັນບໍ່ສູງນະໄມ້ ມັນຕ່ຳໆ ໄມ້. ເອີ ໄມ້ຕ່ຳໆ ໄມ້ປະມານແມັດປາຍ 2 ແມັດເນາະ. ແມ່ນແຫຼະ. ບໍ່ມີ ອັນນີ້ໄມ້ມັນ 5-6 ແມັດ. ໂດຍ. ເນາະ ໄມ້ໃຫຍ່ເລີຍ. ເອີ ຂະໜາດເຮົາຫາໃຫ້ແມ່ເຖົ້າໄທກໍຍັງບໍ່ໄດ້. ບໍ່ໄດ້. ເອີ ຕ້ອງໄປ ອັນນ່າ ມັນຍາກ ມັນ ບໍ່ ຫຍັງວະ ຕ້ອງໃຊ້ຄ່ານ້ຳມູກນ້ຳມັນໃຫ້ເພິ່ນໄປເອົາຊື້ເອົາຢູ່ບ່ອນໄກໆ. ໂດຍ. ຄືມື້ນີ້ລະ ເຮົາກໍຊິເຂົ້າໄປຕິດຕາມເບິ່ງວ່າເພິ່ນໄດ້ໄມ້ລະບໍ່ ລະເພິ່ນເຮັດຮອດໃສແລ້ວ ພີ່ນ້ອງເອີຍ. ໂດຍ. ເນາະ. ມື້ນີ້ກະເອົາຕະປູມາຝາກທາງຄອບຄົວອ້າຍໝື່ນເນາະ. ໂດຍ. ແລ້ວກະຊິໃຫ້ເພິ່ນສານຕໍ່ເລີຍ. ມື້ວານນີ້ເພິ່ນວ່າຊິໄປຫາຕັດໄມ້ ກະໄປຕັດຮຽບຮ້ອຍເນາະ. ໂດຍ. ກະມີແຕ່ລໍຖ້າຕະປູນຳເຮົາ. ແມ່ນແຫຼະ. ຊັ້ນນະກະເອົາຕະປູມາໃຫ້ ຂາດຕົວໃດກໍບອກເດີ ໂທໄປບອກຄືເກົ່າຫັ້ນແຫຼະເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ທາງວາລາກະຊິໄດ້ເຂົ້າໄປຕິດຕາມເບິ່ງທາງອັນນ່າ ທາງຄອບຄົວຂອງແມ່ຕູ້ໄທຕໍ່ແຫຼະ ພີ່ນ້ອງເອີຍ. ໂດຍ. ແລ້ວກໍຊິເຂົ້າໄປເບິ່ງ ອັນນ່າ ທາງຄອບຄົວໃໝ່ນັ້ນນຳແດ່ ພີ່ນ້ອງເອີຍ. ໂດຍ ເນາະ. ເອົາ ອ້າຍໝື່ນເອີຍ ສູ້ຕໍ່ໄປ ລົງມືເຮັດແລ້ວເດີ. ໂດຍ ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍ ທາງຄລິບນີ້ ທາງວາລາກໍຊິໄດ້ຈົບຄລິບກ່ອນເດີ. ໂດຍ ໂດຍ ໂດຍ. ແຕ່ພຽງເທົ່ານີ້ເນາະ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.